ມາແຕ່ໃສຫັ້ນ? ຄືໄປກະຕຸງກະຕາ ກິນເຂົ້າຄາຄັນນາ ສະໝັກ ຊ່ວຍ ດີແຫຼະ ເອີຍ ສູ້ດີຫຼໍເນາະ. ອ້າວ ຜັດໃຫ້ຫ້າມື້ກໍຊິ ເຮົາໃຫ້ລາວ ລາວວ່າຊິຄາດອີກ ເຮົາວ່າແລ້ວນາພໍດີເອົາໄປຝັງ. ໂອ້ ໂອ້ ຈະກ້ວຍເນາະ ຄານໄປຊື້ນາ ນາເຂງນີ້. ອໍ ເບິ່ງຫາ ເບິ່ງຫາ ໄດ້ມືຕົ້ນແຕກອັນນີ້ເນາະ. ແຂງ ຂວດໃນນີ້ເລີຍລູກ. ຂວດເອົາໄປຊິບໍ່? ຂວດໃນນີ້ເລີຍ ເອົາໃສ່. ໂອ້ ແຂງແຮງອີ່ຫຼີຊະເນາະ. ບໍ່ຕ້ອງໄປເວົ້າ ມັນເຈັບເບິດອັນ. ອໍ ບຸກອີ່ຫຼີຫຼໍເນາະ. ມາໄຮ່ໃຫຍ່ໄດ໋ລູກເອີຍ ໄຮ່ໃຫຍ່ກວ່ານີ້ໄດ໋ ອັນນະ. ໄຮ່ໃຫຍ່ກວ່ານີ້ແມ່ນບໍ່? ແມ່ນ. ຫາກບໍ່ແມ່ນນາເຮົາບໍ່? ເປັນນາ ໄຮ່ໃຫຍ່ກວ່ານີ້. ໄປຂຶ້ນເຂົ້າຖຽງກ່ອນໄປ. ປານນັ້ນຄ່ຳແລ້ວຍັງຢາກຄາດອີກໂອ້ຍ ເພິ່ນຍ່າງລົງມາກໍແຂງເຄັ່ງຕິ. ໂອ້ ໂທ້ ດຳນາເມື່ອຍແລ້ວກໍຍັງຍ່າງອີກບໍ່ໄກເນາະ. ໂອ້. ພີ່ນ້ອງເອີຍ ໂທ້ ພົບພໍ້ກັນຕອນບັນຍາກາດຍາມແລງໆ ພີ່ນ້ອງເອີຍ. ແວະຖຽງແມ່ປ້າເພິ່ນກ່ອນເນາະ. ສຽງແມ່ກະເລຮ້ອງຍັນໆໆ ພີ່ນ້ອງເອີຍ. ເບິ່ງ ພໍດີເອົານີ້ມາໃຫ້ທາງແມ່ປ້າເພິ່ນກ່ອນເນາະ ພໍດີເພິ່ນຝາກປ່ຽນ ນີ້ເດ້ ພີ່ນ້ອງເອີຍ ປ່ຽນອັນນີ້ ມາໃສ່ກໍລືມ ສອງມື້ເລີຍເນາະ ແນວຫຍ້ວມນ້ຳກັອກ ພີ່ນ້ອງເອີຍເນາະ. ແນວຫຍ້ວມນ້ຳກັອກ ພີ່ນ້ອງເອີຍເນາະ. ໂທ້ ຈັກສີ່ຫ້າມື້ ບ່າວແສນເລີຍ. ຮະ? ຈັກສີ່ຫ້າມື້ ອີກຈັກສີ່ຫ້າມື້ພຸ້ນ. ໂອ້ຍ ວ້າໂທ້ ໄກບໍ່? ໂດຍ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີເບາະ. ປ່ຽນມາແລ້ວ ປ່ຽນມາໃຫ້ແລ້ວ. ເກືອບລືມອີກມື້ນີ້ກໍ ເກືອບກາຍອີກມື້ນີ້ກໍໄດ້. ໃຈລະລາຍ. ມັນເປັນທໍ່ນີ້ເດ້ພີ່ນ້ອງເອີຍເນາະ. ເອີ້ນຫຍັງກໍ ສາມທາງເນາະ. ສາມທາງ ສາມທາງ. ໂຕກ່ອນນະມັນບໍ່ລົມ ມັນມີຂະໜາດອີ່ຫຍັງກໍ ຈັກຂະໜາດວະ? ມັນມີ ເຮົາກໍເວົ້າບໍ່ເປັນເນາະ. ໃຊ້ມາທາງແມ່ປ້າເພິ່ນມາເລີຍ. ຍັງ ຈັກຢູ່ໃສ ມານຳຫຼັງ ເມື່ອຍ. ຍ່າງມາບໍ່ ຫຼືວ່າໃດນີ້? ຍ່າງມາແລ້ວ. ປ້າ ເອົາລົດໄຖເດ້ຊະ. ລົດໄຖ ລົດໄຖວ່າຈະເອົາລົດໄຖມາ ເອົານັ້ນ ລົດໄຖເຂົາມາ ບໍ່ເປັນຕາເອົາໄປ ລົດໄຖເຂົານີ້. ເອົາ ບັດນີ້ເຮົາໄຖໄດ້ຊະບັດນີ້. ໂອ້ ລົດໄຖເຂົາໂຕນີ້. ເອົາ ໂອ້ ລົດໄຖເຂົາເຈົ້າບໍ່? ວ່າຈະເອົາແລ່ນໄປ ນັອດໄມ້ ສຽງໄມ້ ນັອດບໍ່ເປັນຕາໃຊ້. ໂອ້ຍ ຢ່ານະວ່າ ເມືອບ້ານພຸ້ນແຫຼະ ບ່ອນດຳນາ. ຢູ່ພຸ້ນເນາະ ເພື່ອຍ່າງມາອີກເນາະ. ເກືອບຫຼັກ. ຄ່ຳມືດເພິ່ນກໍໄດ້ ແວະເອົານີ້ມາໃຫ້ແລ້ວກໍຊິ ນີ້ແຫຼະ ເບິ່ງ ປ້າ ແນມມາອີກ ມື້ນີ້ຕ່າງເກົ່າເນາະ. ມັນກໍຂຶ້ນກວ່າເກົ່າໂລດເດ້ເນາະ. ພີ່ນ້ອງເອີຍ ງາມອີ່ຫຼີບາດນີ້. ບໍ່ແວ່ຄ້ຽວໝາກ ແວ່ຄ້ຽວໝາກອີກ. ໂອ້ຍ ເນາະ ຄ້ຽວໝາກ ຄ້ຽວໝາກນຳປາເມືອນ. ບໍ່ຄ້ຽວບໍ່ໄດ້ແລ້ວ ຍ່າງເອົາຮອດໄດ້ເນາະ. ໃຊ່ ແມ່ນບໍ່ລະ? ປ້າໂທ້ ທັກໄວໆມາແລ້ວ ຈົນບໍ່ໄດ້ກິນເຂົ້າທ່ຽງ. ອໍ ບຸກອີ່ຫຼີເນາະ. ບໍ່ໄດ້ຂຶ້ນ. ໃນຍ້ອນກ້າເຂົາລົກໄວ້ນະ 500 ປາຍມັດ. ເບິດຢູ່. ບຸກເປັນບຸກແທ້ໆເນາະ. ມີນ້ຳຢູ່ບໍ່ແດ່ບໍ່? ດູດເອົາບໍ່? ດູດ. ຍັງໄດ້ດູດເອົາຢູ່ເນາະ. ຍັງໄດ້ດູດຢູ່. ດູດອີກຈັກມື້ສອງມື້ພຸ້ນຊີວິດ. ດູດໃນໄຮ່ນາດອກ ມັນໂດນ ມັນຈຸໂດນ ຈຸແຄມປາສາດມັນ. ໂອ້ຍ ມາແລ້ວ ທາງແມ່ເພິ່ນມາແລ້ວ ພີ່ນ້ອງ. ຢູ່ເຮັດວຽກນຳໝູ່ຄຳຫຼ້າແລ້ວບໍ່? ບໍ່ເປັນຫຍັງພໍ່ເອີຍ ເພາະວ່າຕອນນີ້ກະຍັງບໍ່ທັນໄດ້ເຮັດຫຍັງເດ້. ມີແຕ່ພາກັນບັກໄມ້ແຫຼະມື້ນີ້ນະ. ບັກແລ້ວ ບັກຮຽບຮ້ອຍແລ້ວ ບັກແລ້ວ. ຈັກເຂົາບັກໃຫ້ບໍ່? ແມ່ນ ບັກແລ້ວກໍຍັງບໍ່ໄດ້ຮ້ອນຢູ່ ເພາະວ່າມັນມີມົດແດງຫຼາຍເດ້. ສະບາຍດີແມ່ ມາແຕ່ໃສຫັ້ນ? ຄືໄປກະຕຸງກະຕາ ກິນເຂົ້າຄາຄັນນາ ສະໝັກ ຊ່ວຍ ດີແຫຼະ. ເອີຍ ສູ້ດີຫຼໍເນາະ. ອ້າວ ຜັດໃຫ້ຫ້າມື້ກໍຊິ ເຮົາໃຫ້ລາວ ລາວວ່າຊິຄາດອີກ ເຮົາວ່າແລ້ວນາພໍດີເອົາໄປຝັງ. ໂອ້ ໂອ້ ຈະກ້ວຍເນາະ. ຄານໄປຊື້ນາ ນາເຂງນີ້. ອໍ ເບິ່ງຫາ ເບິ່ງຫາ. ເອີ ໄດ້ມືຕົ້ນແຕກອັນນີ້ເນາະ. ເອີ ແຂງ ຂວດໃນນີ້ເລີຍລູກ. ເອີ ຂວດເອົາໄປຊິບໍ່? ເອີ ຂວດໃນນີ້ເລີຍ. ເອີ ເອົາໃສ່. ໂອ້ ແຂງແຮງອີ່ຫຼີຊະເນາະ. ບໍ່ຕ້ອງໄປເວົ້າ. ເອີ ມັນເຈັບເບິດອັນ. ອໍ ບຸກອີ່ຫຼີເນາະ. ມາໄຮ່ໃຫຍ່ໄດ໋ລູກເອີຍ ໄຮ່ໃຫຍ່ກວ່ານີ້ໄດ໋. ເອີ ອັນນະ ໄຮ່ໃຫຍ່ກວ່ານີ້ແມ່ນບໍ່? ແມ່ນ. ຫາກບໍ່ແມ່ນນາເຮົາບໍ່? ເອີ ເປັນນາ ໄຮ່ໃຫຍ່ກວ່ານີ້. ເອີ ໄປ ຂຶ້ນຖຽງ ເຂົ້າຖຽງກ່ອນໄປ. ເອີ ບາດນັ້ນຄ່ຳແລ້ວຍັງຢາກພາດອີກໂວ້ຍ ເພິ່ນຍ່າງລົງມາກໍແຂ້ງເຊັງຕິ. ໂອ້ໂທ້ ດຳນາເມື່ອຍແລ້ວກໍຍັງຍ່າງອີກບໍ່ໄກເນາະ. ໂອ້ໂທ້ ໄຫວເດ້ແບບນີ້. ຍ່າງລົງມານີ້ ຂວາງບ້ານອີກເຈົ້າ. ເອີ ໂທ້ ຂຶ້ນໃສ່ທາງແລ້ວກໍຍັງຂະມິມຢູ່ເນາະແມ່ເນາະ. ເມືອໄປແລ້ວ ຍັງເຫຼືອແຕ່ລູກນີ້ແຫຼະ ພາກັນເມືອໄປແລ້ວທາງນັ້ນກໍໄດ້. ເອີ ພາກັນ ແມ່ກໍບໍ່ຢູ່ ລູກດຳນາ. ເອີ ບໍ່ວ່າເດ້ ບໍ່ຕິໄດ້ແມ່ ເຂົ້າໃຈຢູ່ເນາະ ເຂົ້າໃຈເພິ່ນຢູ່ພີ່ນ້ອງເອີຍ ເພິ່ນ ກາງຄືນກໍຊິໄດ້ຂຶ້ນໄດ້ນີ້ລູກເອີຍ. ຮະ ກິນເຂົ້າແລ້ວກໍຂຶ້ນໄປລົກກ້າ. ເອົາ ຍັງຊິໄປລົກກ້າອີກຢູ່ນີ້. ເອີ ປ້າ ເມົາແທ້ນີ້ ເມົາກາງຄືນເລີຍ. ບັດຂຶ້ນຮອດລົດແນ່. ເອີ ໂດຍ ສະບາຍດີໄດ້ເດີ. ມັນຍັງເກັບຜັກຫຍັງນະ? ໂອ້ ເຮັດຫຍັງກິນມື້ນີ້? ໂອ້ຍ ເມນູບໍ່ແສນໃຫ້. ໂອ້ຍ ເມນູບໍ່ແສນໃຫ້ອາຫານນີ້. ແບ່ງອັນມາໃຫ້ເພິ່ນຢູ່ພີ່ນ້ອງເອີຍເນາະ. ພາກັນຊື້ອັນຊີ້ນມາລາບສູ່ກັນກິນມື້ນີ້ກໍໄດ້. ຫຼາຍຄົນທາງນັ້ນກໍໄດ້. ປໍໂທ້ ແບ່ງໃຫ້ແມ່ປ້າໄປກ່ອນວ່າພໍໄດ້. ເອີ ໜຶ້ງຢູ່ແມ່ ໜຶ້ງຢູ່ ໜຶ້ງຢູ່. ໂດຍ ໂທ້ເນາະ ຜ້າເພິ່ນໃສ່ແລ້ວມື້ໃດນີ້ນະແມ່? ມື້ວານນີ້ບໍ່? ໂອ້ ງາມແລ້ວບາດນີ້ເນາະ. ເອີ ເຮົາແນມມັນກໍຄັກໂລດບາດນີ້ພີ່ນ້ອງເອີຍນະ. ເອີ ນີ້ພີ່ນ້ອງເອີຍ ໄດ້ເມື່ອຍຖຽງເມື່ອຍນາແຂງ. ເມື່ອຍນາແຂງບໍ່? ຫຼານສາວກໍແລ້ວ ເມື່ອຍນາແຂງວ່າຊັ້ນ. ໂອ້ຍ ເອີ ງາມໆ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເພິ່ນເອົາໄມ້ເຊື້ອລາມາໃສ່ເບິດທຸກຂ້າງທຸກມຸມ ແລ້ວກໍມາປິດຂອບມັນອີກບາດນີ້ພີ່ນ້ອງເອີຍ. ໂອ້ໂທ້ ມາຣີວິວເຮືອນຂອງທາງແມ່ປ້າເພິ່ນກ່ອນເນາະ ຖຽງນາເພິ່ນກ່ອນ. ນີ້ ປ່ຽນອອກເບິດເລີຍພີ່ນ້ອງເອີຍເນາະ. ນີ້ ງາມຄັກປານຫຍັງບາດນີ້. ໂອ້ ຄັກໆໆ ພີ່ນ້ອງເອີຍ ນີ້ເນາະ ກໍຖືວ່າໄດ້ຜ້າຄັກກໍດີພີ່ນ້ອງເອີຍ. ແຕ່ກ່ອນນະບໍ່ມີຝາ ອັນ ບໍ່ມີຝາເນາະ ແຕ່ກ່ອນເນາະ. ມີແຕ່ໂຄງ ເພິ່ນຍັງບໍ່ທັນໄດ້ໃສ່ຝາພີ່ນ້ອງເອີຍ. ບັດນີ້ເພິ່ນໃສ່ຝາຢ່າງຮຽບຮ້ອຍແລ້ວ ກໍເບິ່ງແລ້ວກໍງາມ. ເອີ ຄັກຫຼາຍ ຄັກຫຼາຍ. ຄືນນີ້ກໍຍັງບໍ່ກິນເຂົ້າ ຫາກະຊິກິນເຂົ້າ. ຜູ້ນີ້ອີ່ນ້ອຍນີ້ລະໄຫ້ວ່າຈະເກືອບຊິບໍ່ໄດ້. ເອົ້າ ຄືວ່ານັ້ນ? ໄຫ້ກໍໄຫ້ແທ້ໆ ເດ້ລູກເອີຍ. ເອີ ໄຫ້ພວກນີ້ລູກ ໄຫ້ເລຫຼິ້ນຄະລາ. ເພິ່ນຮ້ອນຈັກແມ່ບໍ່? ຫຶ? ເພິ່ນຮ້ອນຈັກວ່າ? ຈັກ ກໍໃບຮ້ອນໃບແຮມນະ. ໄຫ້ແລ້ວກໍເລຫຼິ້ນຄະລາຄະລາ. ໂອ້ຍ ຕາຍລະບາດ. ມື້ນີ້ເດີຊະລູກຫຼາ. ເດ້ ຢ່າໄຫ້ ເດີ ເອີຍ ຢ່າໄຫ້ເດີ. ດີວ່າແມ່ເອົາ ບາດນີ້ແມ່ເພິ່ນໄປລົກກ້າມາແລ້ວບໍ່ກິນດົມ. ເອີ ເອົາໃສ່ກໍບໍ່ກິນ ເອົາໃສ່ກໍບໍ່ກິນ. ຕອນແລງລະໃຫ້ຂຶ້ນອີກ. ອີ່ຊ້ຳນີ້ມາເອົາໃຫ້ບາດນີ້ ມາແລ້ວລະຊິໃຫ້ແມ່ໂລດ ໃຫ້ເກືອບຊິບໍ່ໄດ້. ເອີ ໃຫ້ ໃຫ້ແບບ ໃຫ້ກັ້ນບໍ່? ບໍ່ແມ່ນກັ້ນ ໃຫ້ບໍ່ຢຸດ ໃຫ້ບໍ່ຢຸດ ຈິກເຈົ້າຂອງຫັ້ນນະ ຈິກນຸ່ມເຈົ້າຂອງຫັ້ນນະ. ຖ້າວ່າຫາຫວ່ານໄຟຫວ່ານພຽງມາໃສ່ ຍັງລູກຫຼາ. ເອີຍ ໄດ້ຍິ້ມແລ້ວເດ້. ຍັງຄົນ 3 ເດືອນເລີຍເນາະ. ເອີ 3 ເດືອນບໍ່? ເຫັນແລ້ວເດ້ເນາະ. ເຫັນແລ້ວ. ຈະເອ ຈະເອ ເອີ ປ້ານ້ອຍເຫັນບໍ່? ເຫັນບໍ່ນີ້ ຮະ? ເຫັນບໍ່? ເບິ່ງ ຮະ? ເຫັນບໍ່? ເຫັນບໍ່? ມັນຍັງເດືອງໆ ໄວ້ຫັ້ນເນາະ. ກິນຈັກບາດນັ້ນແຫຼະ ຫວ່ານໄຟເອົາໃສ່. ເອີ ຍັງກໍເພື່ອລູກບ່າວແສນບໍ່? ຮະ? ໄປເມືອ ຍັງແຕ່ລູກແລ້ວ ເມືອບໍ່ແລ້ວ. ເມືອຄ່ຳແດ່ພີ່ນ້ອງເອີຍເນາະ. ວ່າຈິດເພິ່ນເມືອກ່ອນແລ້ວ ວ່າຈິດເພິ່ນກະເພິ່ນເມືອແປງໄລ່ແປງຫຍັງ. ໃສ່ອາຫານມັນໃຫ້ແມ່ ເຈົ້າກິນໄດ້ບໍ່ນີ້? ຄັນບໍ່ໄດ້ລະໄດ້ອະນາໄມເດ້. ໄດ້ດອກ ຂອງຫອມອັນນັ້ນ. ເຫັນນາງມວຍເອົາມາ ແມ່ເອີຍ ອັນອ້າຍເອົາຊີ້ນໃຫ້. ດຽວໃຫ້ປ້າໃຫ້. ເຮົາຍັງບໍ່ເຖິງເວລາເຮັດໄດ້ບໍ່? ເຮັດບໍ່ໄດ້ແລ້ວ. ກິນແກງໜໍ່ໄມ້. ເອີ ກິນແກງໜໍ່ໄມ້ບໍ່? ມື້ນັ້ນເປັນຈັ່ງໃດ? ມື້ນັ້ນກິນແກງເຫັດປວກແຊບຢູ່ບໍ່? ຮະ? ສວຍ ແມ່ກໍເຕັມໃຈ. ເບິ່ງ ເບິ່ງ ຂຶ້ນເບິ່ງກ່ອນເດີ. ໂອ້ ເນາະ ຊ່າງແກ້ວເຮັດງາມດີເນາະ. ແບບນີ້ ອັນນີ້ເຮົາເປີດໂລ່ງເລີຍນີ້ເນາະ. ແມ່ນ ມັນຈັ່ງບໍ່ຮ້ອນເນາະ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ເຮັດຫຍັງທາງໜ້າ? ຊິກິນເຂົ້າ. ກິນເຂົ້າບໍ່? ຍົກເອົາລູກເອີຍ. ເອົາ ເພິ່ນຊິເມືອເຮືອນບໍ່? ເມືອບ້ານພຸ້ນ. ແມ່ນ. ເອີ ເພິ່ນມານອນບ້ານ. ເອີ ທີ່ມາບ້ານເອົາບໍ່? ແມ່ນ. ເອີ ອັນນັ້ນບັດປ້າເຮືອນລູກເອີຍ. ເອີ ເມືອອຸ່ນເຮືອນອຸ່ນຊານຢູ່ເຮືອນນັ້ນແຫຼະເນາະ. ແມ່ນ. ເອີ ມັນກະບໍ່ໄດ້ໄກດອກ ອັນ ມັນກະບໍ່ໄດ້ເຖິງວ່າໄກດີດອກເນາະ. ຈະໄປທ່ຽວມາ ຍ່າງມາບໍ່ນີ້? ຍ່າງແລ້ວ. ເອີ ດຽວຂຶ້ນນາພຸ້ນ. ໂອ້ຍເນາະ. ເອີ ນອນຢູ່ເຮືອນພຸ້ນແຫຼະ ມັນຈັ່ງ ຄຳວ່າ ມັນຈັ່ງມີພັດຫຼອກພັດລົມແດ່ເນາະ. ແມ່ນ ເດັກນ້ອຍແມ່ນບໍ່ລະ? ແມ່ນ. ເອີ ວ່າຊັ້ນ ມັນຍັງບໍ່ທັນໄດ້ອອກຕອນນີ້ເນາະ ພີ່ນ້ອງເອີຍ. ແມ່ນ ຄັນວ່າ ມັນຈະວ່າເມືອພ້ອມກັນ ຫຼືວ່າຖ້າເມືອພ້ອມກັນບໍ່ ຈັ່ງບໍ່ໄດ້ຍ່າງ. ກະຢ່າເຂົາດອກລູກ ເຂົາຍ່າງເມືອນີ້ ລັດເມືອນີ້ບໍ່? ແມ່ນ. ໂອ້ ຢ່າວ່າເພິ່ນບໍ່ຢາກຍ່າງ. ເຄື່ອງຍັງຂອງແມ່ມຶງນະ ທາງເຂົ້ານະ. ເຄື່ອງສຽງລູກ ເອີ ນັ້ນແຫຼະ ເອີ. ເອີ ເນາະ ເຈັບຫົວມືໃນຫ້ອງ. ເອີ ບາດນີ້ ເບິ່ງຫົວອ້າຍນະລູກເອີຍ. ເພາະວ່າອາກາດມັນກະ ຫາຍາມນີ້ກະຄືວ່າແຫຼະເນາະ ມັນກະມີບາດຮ້ອນ ບາດ ແມ່ນ ອັນ ບາດເຢັນນັ້ນແຫຼະເນາະ. ມັນບໍ່ຄືເຮົາຢູ່ເຮືອນໄດ້ເນາະ. ຮ້ອນແລ້ວຍັງວ່າເປີດພັດລົມນີ້ແຫຼະ ເຊຍໂຕນີ້ແຫຼະ ພໍໄດ້. ກໍໄດ້ຢູ່ນາ ລົງກວ່າໄດ້ຢູ່ເຮືອນ. ພໍແລ້ວກະໂຕນີ້ນະ ເຮົາຕັ້ງເຮັດລົງມາແບບນີ້ໃຫ້ມັນ ໃຫ້ມັນເປັນ ໃຫ້ມັນບັງບໍ່ພໍ່? ຖ້າມັນບັງຢ້ານຝົນຟ້າ. ເອີ ຄັນເຮົາເຮັດສູງກວ່າຝົນຟ້າເນາະ. ແມ່ນ ເຮັດຊ່ຳນີ້ກໍທຳມະດາເນາະ. ເອີ ໂອ້ຍ ຄົງເອົາລົງ. ມື້ນີ້ຄົນມາວັກໄມ້ເພິ່ນໄດ໋ມື້ນີ້ແມ່ເອີຍ. ວັກໄດ້ ແຕ່ວ່າຍັງບໍ່ໄດ້ຮອນຢູ່. ເອີ ບັກແລ້ວກໍ ບັກແລ້ວ. ເອີ ສຽງໃຜນີ້ ບັບໆນີ້ເນາະ. ເອີ ຄຳຫຼ້າ ຄິດຮອດກັນບໍ່ນີ້? ເອີ ມີວຽກແລ້ວ. ເອີ ເຂົາບໍ່ແລ້ວນາພຸ້ນລູກເອີຍ. ມັນໄດ້ຫຍັງ ປົກກະຕິແຫຼະແມ່ເນາະ ເຂົ້າໃຈຢູ່ພີ່ນ້ອງເນາະ. ເພິ່ນກະຍາມວຽກ ຄັນເຮົາບໍ່ແລ່ນເຮັດຍາມນີ້ກະມັນບໍ່ທົ່ງບໍ່ທັນເນາະ. ນັ້ນກໍດີ. ໃຊ່ ເກົ່າ. ຄຳຫຼ້າກຳລັງມາພີ່ນ້ອງເອີຍ. ເອີ ວ່າຊັ້ນເມືອ ຍັງບໍ່ໄດ້ເມືອຊ້ຳເນາະ. ເອີ ຄິດຮອດກັນນະ ເບິ່ງວ່າ ເຫັນວ່າຊິມາແວ່ນີ້ໂລດ. ເອີ ຟ້າວມາກ່ອນບໍ່ລະ? ຄືນນີ້ໄປໄກ. ໄປໃສ? ອ້າວ ເຫັນໃນໂທລະສັບ. ຮະ? ໄປຮອດທີ່ໃດ? ເອີ ໄປພະລານ. ພະລານ ໄປນ້ຳ ນ້ຳ ນ້ຳເຊ ນ້ຳເຊ ເອີ ນ້ຳອີຫຍັງ ນ້ຳເຊນີ້ແຫຼະ ນ້ຳເຊ ນ້ຳ ຢູ່ ແມ່ນ ນ້ຳເຊໄດ້ແມ່ ກັບບໍ່ຈິດ. ໄປ ໄປພຸ້ນ. ບັດນີ້ບັດກັບມາເຫັນອ້າວໝາກໂມບາດນີ້ ອ້າວ ໄດ້ໝາກໂມບໍ່? ເອົາເວນຜູ້ນີ້ເດ້ ມີແຕ່ສຽງ. ເອີ ມີແຕ່ສຽງ. ແມ່ນຫຍັງ ແມ່ນຫຍັງລູກ? ວ່າຈິດ ບໍ່ຕຽງ ພໍດີໄປພໍ້ບໍ່ຕຽງເມື່ອວານນີ້ນະ ມາແຕ່ພຸ້ນ ໄປພໍ້ກັນຢູ່ພຸ້ນ. ເອີ ກໍເລີຍ ລາວເອົາໝູໃຫ້ ລາວແບ່ງໝູໃຫ້ກິນ ລາວກະ ໂອ້ຍເນາະວ່າ ລາວວ່າ ໃຜຢາກໄດ້ກົດໄລກົດແຊ ໂອ້ຍ ກົດບໍ່ເປັນ ຄັນກົດເປັນຊິກົດ ຊິໄປສົ່ງຜູ້ດຳໄຮ່ດຳນາ ລາວວ່າ ເຈົ້າຊື້ບໍ່ ໂອ້ ລາວເຕັມລົດເນາະ 1,000 ລາວວ່າ ເອີ ຊື້ 1,000 ເຕັມລົດແລ້ວ. ເອີ ຊິໄປຢາຍໃຫ້ຄົນດຳໄຮ່ດຳນາ. ໂອ້ຍ ຢາຍມາປີ້ວ່າຢາກເດ້. ກົດໄລກົດແຊບໍ່ເປັນຊື່ໆ. ເອີ ຊິຍາກຊະກົດໄລ ບໍ່ເປັນ. ເອີ ບໍ່ຍາກບໍ່? ແຊກໍຊິຍາກຫຍັງ. ເອີ ເອົາລະ ເອົາເມືອສາກກິນບໍ່ໂທລະສັບນະ ກິນແລ້ວ ເບິ່ງອັນນີ້ ຍັງບໍ່ທັນຢາກນະ ກິນລາບຊີ້ນລຸກຈົນບໍ່ໄດ້ ຄຳຫຼ້າລະ ມື້ນີ້ກິນລາບຊີ້ນປ້າແມ່ມື້ນີ້ ເອີ ແມ່ກໍໄດ້ກິນອີກ ແມ່ ແຕ່ບໍ່ລູກຫຼານ ໂອ້ຍ ຫົວ ມື້ວານນີ້ມັນຊິໄຫ້ຈັງ ພໍ່ກໍເລີຍບໍ່ແພງລູກ ໄປປ້າລູກ ຕິດພໍ່ອີ່ຫຼີດອກເນາະ ໄປໜຶ່ງບໍ່ໄດ້ ອີພ້າຈົນໄດ້ເມືອສົ່ງຄ່ຳ ຈັ່ງນີ້ພໍ່ເພິ່ນເຂົ້າໄປຊື້ຄວາມກິນ ບໍ່ຊື້ພຽງ ຊື້ນ້ຳປັ່ນ ຊື້ນ້ຳປັ່ນ ນ້ຳປັ່ນບໍ່ ຫັ້ນນະ ໄອ້ ໄປມືຊື້ ໄປມືຊື້ໄປ ບັດແລ້ວວ່າໄຫ້ ບັດມາບອກບໍ່ເຫັນພໍ່ ບັດເຕງວ່າມາຖ້າພີ່ລູກເອີຍ ຈັກໜ້ອຍພໍ່ ໄປຊະພີ່ນ້ອງເອີຍເນາະ ດຽວທາງບ່າວແສນກໍຈະກັບກ່ອນບາດນີ້ ກັບປ້າກ່ອນເດີບາດນີ້ເດີ ຄຳຫຼ້າ ແມ່ ໂດຍ ຈະບໍ່ລູກ ເອີ ໂດຍ ອ້າຍແມ່ລູກ ບໍ່ໄດ້ ມື້ອື່ນບໍ່ໄດ້ຊິມາຫຼິ້ນນຳໃໝ່ເດີ ຈັ່ງວ່າພີ່ນ້ອງເອີຍເນາະ ຄຳບໍ່ຄາຫຍັງກະຊິມາຫຼິ້ນນຳໃໝ່ ຄຳລະບາດ ຄຳໜ້າບໍ່ແລ້ວ ມັນໄກ ເພາະວ່າແລ້ວເພິ່ນ ນີ້ກະແວະຊ່ວງແລງຊິໄດ້ກັນ ອັນຄືວ່າຕອນເຊົ້າກະແນມເບິ່ງຢູ່ເຊົ້ານີ້ ແມ່ເພິ່ນຢູ່ຢູ່ບໍ່ເນາະວະ ໄປແຕ່ເລິກ ໂອ້ໂຫ ແຈ້ງມາ ໄປແຕ່ເລິກພຸ້ນເນາະ ເພື່ອຊິຍ່າງຮອດພຸ້ນ ເອີ ກໍແລ້ວກໍຂຶ້ນແລ້ວບັດນີ້ ປ້າ ຊ່ວງນີ້ຖືວ່າເຕັນເລິກລຸກເຊົ້ານະ ຊ່ວງນີ້ເນາະ ແມ່ນ ເຮັດນຳໄຮ່ນຳນາເດ້ພີ່ນ້ອງເອີຍເນາະ ເພື່ອເຮົາຍ່າງໄປ ເອີ ໃຄແນ່ເດ້ເນາະ ເອົາ ສູ້ໆເດີແມ່ເດີ ໄດ້ໄວໆເດີ ດຳໄຮ່ດຳນາກໍໄດ້ ບໍ່ໄດ້ໄປຫຼິ້ນພຸ້ນແຫຼະພີ່ນ້ອງເອີຍ ໄປໆ ຊະ ເພິ່ນຊິກິນນ້ຳປຸງນ້ຳປັ່ນວ່າຊັ້ນເນາະ ມ່ວນ ບໍ່ ແມ່ນເພິ່ນປິດແລ້ວບໍ່ຫຳ ແມ່ນເພິ່ນປິດແລ້ວບໍ່? ໄປຊະ ກັບປ້າກ່ອນບາດນີ້ ນັ້ນແຫຼະພີ່ນ້ອງເອີຍເນາະ ມີໂອກາດກໍຊິມາອັນນັ້ນພີ່ນ້ອງເອີຍເນາະ ຖ່າຍ ອັນນີ້ ກິນເຂົ້າແລງແລ້ວບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆ ຍັງແໜ້ນຢູ່ນີ້ ກິນຄັກອີ່ຫຼີເວັນນີ້ວ່າ ໂອ້ ວ່າ ເອີ ຄຳຫຼ້າລຸກຈົນບໍ່ໄດ້ ໂພດໂພ ແວ່ມາເບິ່ງເຮືອນງາມ ຖຽງງາມເພິ່ນພີ່ນ້ອງເອີຍເນາະ ກໍໄດ້ເອົາ ແລ້ວກໍເອົາອັນນັ້ນໃຫ້ທາງແມ່ເພິ່ນ ມີແຕ່ວ່າທາງບ່າວແສນຈະຂໍຕົວກັບກ່ອນໄດ໋ພີ່ນ້ອງເນາະ ກໍບໍ່ມີຫຍັງຫຼາຍ ມື້ນີ້ກໍໄດ້ແວະມາຢ້ຽມມາຢາມ ແລ້ວກໍໄດ້ຢູ່ໄດ້ກິນກໍແບ່ງໃຫ້ແມ່ເພິ່ນຢູ່ ມື້ເຊົ້ານີ້ເນາະ ແບ່ງໃຫ້ແມ່ເພິ່ນກິນນຳຢູ່ພີ່ນ້ອງ ເປັນຊີ້ນເປັນຫຍັງກໍທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ມາກໍຄິດເຫັນນຳເພິ່ນຢູ່ ທາງເຮົາກໍໄດ້ເນາະ ເພິ່ນກໍດຳໄຮ່ດຳນາຊ່ວງນີ້ກໍເນາະ ບໍ່ຕິບໍ່ວ່າເພິ່ນແຫຼະເນາະ ເຮັດວຽກເຮັດງານ ດຳໄຮ່ດຳນາພີ່ນ້ອງເອີຍ ມີແຕ່ວ່າຕິດຕາມເບິ່ງນຳກັນ ບາດເພິ່ນແລ້ວໄຮ່ແລ້ວນາພຸ້ນແຫຼະ ເພິ່ນຈັ່ງຊິໄດ້ໄປຫຼິ້ນນຳພຸ້ນແຫຼະເນາະ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ ສຳລັບມື້ນີ້ລຳລາໄປກ່ອນແລ້ວ ຢູ່ດີມີແຮງເນາະ ເບິດສູ່ຜູ້ສູ່ຄົນ ແລ້ວກໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເບິດທຸກທ່ານທຸກຄົນທີ່ເຂົ້າມາເບິ່ງມາຊົມ ຕິດຕາມ ກົດໄລກົດແຊໃຫ້ພີ່ນ້ອງ ແລ້ວກໍເບິ່ງໂຄສະນາໃຫ້ ຈັ່ງໃດກໍຂໍໃຫ້ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ ອາຍຸໝັ້ນຍືນຍາວເດີພີ່ນ້ອງເດີ. ສຳລັບມື້ນີ້ກໍຊິໄດ້ຂໍໂຕໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີພີ່ນ້ອງເອີຍ.